ນື່ອງໃນໂອກາດວັນສ້າງຕັ້ງ ທສກ ຄົບຮອບ 20 ປີ. ທະນາຄານສົ່ງເສີມກະສິກຳສ້າງຕັ້ງຂຶ້ນຕາມດຳລັດຂອງນາຍົກລັດຖະມົນຕີ ເລກທີ 92/ນຍ ລົງວັນທີ 19 ມິຖຸນາ 1993 ໃຊ້ຕົວອັກສອນຫຍໍ້ ທສກ ເປັນທະນາຄານພັດທະນາຕາມຂະແໜງການ, ເປັນອົງການນິຕິບຸກຄົນ ໂດຍມີຈຸດປະສົງເພື່ອສະໜອງສິນເຊື່ອເຂົ້າໃນການພັດທະນາຂະແໜງການກະສິກຳ ແລະ ປ່າໄມ້ ເປັນຕົ້ນຕໍ, ດຳເນີນທຸລະກິດໂດຍບໍ່ສະແຫວງຫາຜົນກຳໄລເປັນຕົ້ນ, ສະໜອງສິນເຊື່ອດ້ວຍອັດຕາດອກເບ້ຍຕ່ຳ ໃຫ້ຊາວກະສິກອນທັງເປັນລາຍກຸ່ມ ແລະ ລາຍບຸກຄົນ ດ້ວຍແຫຼ່ງທຶນຂອງລັດຖະບານ ແລະ ອົງການຕ່າງໆສະໜອງໃຫ້. ທສກ ເວລານັ້ນບໍ່ໄດ້ເຮັດໜ້າທີ່ລະດົມເງິນຝາກ, ດຳເນີນງານພາຍໃຕ້ລະບຽບການຄຸ້ມຄອງທີ່ແຕກຕ່າງຈາກສະຖາບັນການເງິນອື່ນ, ມີທຶນຈົດທະບຽນເບື້ອງຕົ້ນທັງໝົດ 1,000 ລ້ານກີບ, ແບ່ງເປັນລ້ານຫຸ້ນ, ຫຸ້ນລະ 1,000 ກີບ, ໂດຍແມ່ນກະຊວງການເງິນເປັນຜູ້ຖືຫຸ້ນ 80 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ໃນວັນທີ 18 ເດືອນ 8 ປີ 1993 ທະນາຄານສົ່ງເສີມກະສິກຳໄດ້ເປີດພິທີຂຶ້ນຢ່າງເປັນທາງການ, ໂດຍມີສຳນັກງານໃຫຍ່ທີ່ນະຄອນຫຼວງວຽງຈັນ, ມີໂຄງສ້າງການຈັດຕັ້ງຄື ສະພາບໍລິຫານຫົກທ່ານ, ເຊິ່ງປະກອບດ້ວຍຮອງຜູ້ວ່າການທະນາຄານແຫ່ງ ສປປ ລາວ ເປັນປະທານ, ຮອງຜູ້ອຳນວຍການເປັນຮອງປະທານ, ກະຊວງການເງິນ, ກະຊວງກະສິກຳ, ກະຊວງການຄ້າ ແລະ ກົມສິນເຊື່ອຂອງທະນາຄານແຫ່ງ ສປປ ລາວ ເປັນສະມາຊິກ. ມີຄະນະອຳນວຍການສອງທ່ານ, ມີພາກສ່ວນຕົ້ນຕໍຢູ່ສຳນັກງານໃຫຍ່ຄື ຫ້ອງການ, ຈັດຕັ້ງ, ບັນຊີ ແລະ ສິນເຊື່ອ. ມີພະນັກງານປະກອບໃນເບື້ອງຕົ້ນ 53 ຄົນ, ຍິງ 17. ຜົນງານແຕ່ລະດ້ານໃນ 20 ປີຜ່ານມາ, ການເຕີບໂຕທາງດ້ານໂຄງສ້າງການຈັດຕັ້ງ. ໂຄງສ້າງການຈັດຕັ້ງໃນປີ 1993 ມີພຽງສອງສາຂາຄື ແຂວງວຽງຈັນ ແລະ ສາຂາບໍລິຄຳໄຊ. ຢູ່ສຳນັກງານໃຫຍ່ມີສີ່ພາກສ່ວນຄື ຫ້ອງການບໍລິຫານ, ຫ້ອງການຈັດຕັ້ງ, ພາກສ່ວນສິນເຊື່ອ, ພາກສ່ວນບັນຊີ. ມາຮອດປັດຈຸບັນນີ້, ໂຄງສ້າງ ທສກ ໄດ້ເຕີບໃຫຍ່ຂະຫຍາຍໂຕຕາມຄວາມຮຽກຮ້ອງຕ້ອງການຂອງວຽກງານ, ຂະຫຍາຍເຄືອຂ່າຍການບໍລິການອອກໄປທຸກສາຂາ ແລະ ຕົວເມືອງ. ໃນທົ່ວປະເທດມີສາຂາທັງໝົດ 17 ສາຂາ, 77 ໜ່ວຍບໍລິການ, ເຄື່ອນໄຫວຢູ່ 141 ເມືອງ. ໂຄງສ້າງສຳນັກງານໃຫຍ່ກໍໄດ້ມີການຂະຫຍາຍ ແລະ ເພີ່ມຂຶ້ນຈາກສີ່ພາກສ່ວນມາເປັນເກົ້າພະແນກໃນປັດຈຸບັນ. ຈຳນວນພະນັກງານໄດ້ເຕີບໂຕທາງດ້ານປະລິມານ ແລະ ຄຸນນະພາບ. ພະນັກງານໄດ້ຮັບການບຳລຸງ, ກໍ່ສ້າງຢ່າງຕໍ່ເນື່ອງ ເພື່ອຮອງຮັບໃຫ້ແກ່ການຂະຫຍາຍຕົວຂອງວຽກງານ. ພະນັກງານໃນປີສ້າງຕັ້ງມີພຽງແຕ່ 95 ຄົນ, ຍິງ 28 ຄົນ, ມີພະນັກງານຈົບການສຶກສາຊັ້ນສູງພຽງແຕ່ 10 ຄົນເທົ່ານັ້ນ. ມາຮອດເດືອນ 5 ປີ 2013 ພະນັກງານໄດ້ເພີ່ມຂຶ້ນ 1,205 ຄົນ, ຍິງ 507 ຄົນ, ສະເລ່ຍແຕ່ລະປີເພີ່ມຂຶ້ນ 55.5 ຄົນ, ມີຊັ້ນປະລິນຍາຕີຂຶ້ນໄປ 559, ກວມເອົາ 46.35 ສ່ວນຮ້ອຍຂອງຈຳນວນພະນັກງານ. ດ້ານຊັບສິນ ແລະ ທຶນ, ທະນາຄານສົ່ງເສີມກະສິກຳໄດ້ສຸມໃສ່ການກໍ່ສ້າງພື້ນຖານໂຄງລ່າງ, ວັດຖຸອຸປະກອນເທັກໂນໂລຊີທີ່ທັນສະໄໝເຂົ້າໃນການບໍລິການ, ເຮັດໃຫ້ຊັບສິນໃນແຕ່ລະປີສະເລ່ຍເພີ່ມຂຶ້ນ 43 ສ່ວນຮ້ອຍ. ນັບແຕ່ປີ 1993 ເປັນຕົ້ນມາ, ຄວາມພຽງພໍຂອງທຶນກໍເພີ່ມຂຶ້ນໃຫ້ຢູ່ໃນລະດັບທີ່ກົດໝາຍກຳນົດ. ການເຕີບໂຕທາງດ້ານເງິນຝາກ ແລະ ການບໍລິການ. ທະນາຄານສົ່ງເສີມກະສິກຳໄດ້ເອົາໃຈໃສ່ໃນການລະດົມແຫຼ່ງທຶນເຂົ້າສູ່ລະບົບ, ຕັ້ງໜ້າໃນການຂະຫຍາຍລູກຄ້າເງິນຝາກ, ຄຽງຄູ່ກັບການບໍລິການເງິນກູ້, ສົ່ງເສີມການຝາກເງິນປະຢັດຢູ່ໂຮງຮຽນ ແລະ ສະຖາບັນການສຶກສາ, ຊາວຄ້າຂາຍຍ່ອຍ, ພະນັກງານຢູ່ສຳນັກງານອົງການ, ລະດົມເງິນເຄື່ອນທີ່ມີຫຼາຍຮູບແບບ, ຫຼາຍຜະລິດຕະພັນເງິນຝາກ ເຊັ່ນ ຫຸ້ນກູ້ມີດອກເບ້ຍ, ສະຫຼາກປະຢັດ, ເງິນຝາກມີລາງວັນ, ເງິນຝາກທະວີໂຊກ, ເງິນຝາກກະແສລາຍວັນ, ເງິນຝາກປະຈຳວັນ, ເງິນຝາກປະຢັດ ແລະ ເງິນຝາກມີກຳນົດ ດ້ວຍຫຼາຍສະກຸນເງິນ, ປັບປຸງເຮັດໃຫ້ຈຳນວນລູກຄ້າທີ່ມາຝາກໄດ້ເພີ່ມຂຶ້ນໃນແຕ່ລະປີ. ມາຮອດປັດຈຸບັນ, ຈຳນວນລູກຄ້າເງິນຝາກມີຫຼາຍກວ່າ 175,000 ບັນຊີ, ອັດຕາການເຕີບໂຕເງິນຝາກສະເລ່ຍ 56% ຕໍ່ປີ ນັບແຕ່ມື້ສ້າງຕັ້ງເປັນຕົ້ນມາ. ເພື່ອປັບປຸງການບໍລິການໃຫ້ມີຄວາມຫຼາກຫຼາຍຜະລິດຕະພັນ, ທສກ ເຂົ້າເປັນສະມາຊິກ Western Union ໃນວັນທີ 8 ເດືອນ 5 ປີ 2008 ແລະ ໃນວັນທີ 20 ເດືອນ 5 ປີ 2011 ທສກ ໄດ້ເປີດບໍລິການເງິນໂອນດ່ວນ SWIFT, ເປີດບໍລິການຊຳລະສະສາງຊາຍແດນຮ່ວມກັບທະນາຄານເພື່ອການກະເສດ ແລະ ສະຫະກອນການກະເສດປະເທດໄທ ເພື່ອບໍລິການປະຊາຊົນສອງປະເທດ. ພ້ອມນັ້ນກໍໄດ້ໃຫ້ບໍລິການແລກປ່ຽນຊື້ຂາຍເງິນຕາຕ່າງປະເທດໄດ້ຫຼາຍສະກຸນເງິນ. ການລົງທຶນ ແລະ ການເຕີບໂຕທາງດ້ານສິນເຊື່ອ. ທະນາຄານໄດ້ຂະຫຍາຍການບໍລິການ ແລະ ສະໜອງສິນເຊື່ອໄປສູ່ຊົນນະບົດ, ເຂດຫ່າງໄກສອກຫຼີກ, ປະກອບສ່ວນຢ່າງຕັ້ງໜ້າໃນການຊຸກຍູ້ໃຫ້ຊາວກະສິກອນ ແລະ ປະຊາຊົນລູກຄ້າທົ່ວໄປໄດ້ເຂົ້າເຖິງແຫຼ່ງທຶນຂອງທະນາຄານຢ່າງສະດວກສະບາຍ, ລົງທຶນໃຫ້ແກ່ລາຍກຸ່ມ ແລະ ລາຍບຸກຄົນ, ຂະໜາດນ້ອຍ, ຂະໜາດກາງ, ບັນດາແຜນງານໂຄງການບຸລິມະສິດຂອງລັດຖະບານ ຄື ໂຄງການຜະລິດເປັນສິນຄ້າ, ໂຄງການຜະລິດສະບຽງອາຫານ, ຈັດສັນອາຊີບຄົງທີ່, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ມີຍອດສິນເຊື່ອແຕ່ລະປີນັບແຕ່ວັນສ້າງຕັ້ງເພີ່ມຂຶ້ນສະເລ່ຍ 44% ໃນແຕ່ລະປີ. ນອກຈາກການສະໜອງແຫຼ່ງທຶນແລ້ວ, ຍັງໄດ້ມີການປັບປຸງກົນໄກ ແລະ ລະບຽບການ, ການຄຸ້ມຄອງສິນເຊື່ອໃຫ້ມີຄຸນນະພາບ, ສ້າງຄູ່ມືລະບຽບພາຍໃນຂຶ້ນຫຼາຍສະບັບ, ມີການຄົ້ນຄວ້າຜະລິດຕະພັນສິນເຊື່ອໃຫ້ມີຫຼາຍຮູບແບບ ແລະ ການບໍລິການ ແລະ ເປັນທາງເລືອກຂອງລູກຄ້າ. ການຫັນເປັນທັນສະໄໝ ແລະ ການພັດທະນາຜະລິດຕະພັນ. ການຫັນເປັນທັນສະໄໝ, ທະນາຄານສົ່ງເສີມກະສິກຳໄດ້ລິເລີ່ມປັບປຸງລະບົບຂໍ້ມູນຂ່າວສານ MIS ແລະ IT ນັບຕັ້ງແຕ່ປີ 2009 ເປັນຕົ້ນມາ, ໂດຍໄດ້ຫັນຈາກການນຳໃຊ້ລະບົບແບັງ 2000 ມາເປັນລະບົບໃໝ່ Cluster Core Banking KCB ເຊິ່ງເປັນລະບົບທີ່ທັນສະໄໝ, ສາມາດຮອງຮັບໃຫ້ແກ່ການບໍລິການຜະລິດຕະພັນໃໝ່ທີ່ທັນສະໄໝ, ເປັນຕົ້ນແມ່ນສາມາດບໍລິການດ້ວຍບັດ ATM, ບັດອີເລັກໂທຣນິກ, ສາມາດເຊື່ອມໂຍງກັບບັດສາກົນໄດ້. ພວກເຮົາໄດ້ຮ່ວມມືກັບການພັດທະນາລະບົບໂປຣແກຣມເຊື່ອມໂຍງກັບ ATM Pool ກັບບັນດາທະນາຄານພາຍໃນປະເທດ ແລະ ມີແຜນຂະຫຍາຍໄປຕ່າງປະເທດ, ພັດທະນາລະບົບການຊຳລະຄ່າໂທລະສັບ, ຄ່າໄຟຟ້າ, ນ້ຳປະປາ ຜ່ານລະບົບທະນາຄານ. ການບໍລິການໄດ້ມີການປັບປຸງຂະຫຍາຍອາຄານສະຖານທີ່ໃຫ້ຫຼາຍ, ທັງມີຄວາມໝັ້ນຄົງສະດວກສະບາຍໃນການບໍລິການລູກຄ້າ. ພ້ອມນັ້ນໄດ້ມີການພັດທະນາຜະລິດຕະພັນໃຫ້ມີຄວາມຫຼາກຫຼາຍ ເປັນຕົ້ນ ໃຫ້ບໍລິການແລກປ່ຽນຊື້ຂາຍເງິນຕາຕ່າງປະເທດ, ເພື່ອໃຫ້ການບໍລິການຂອງທະນາຄານມີຄວາມຫຼາກຫຼາຍຜະລິດຕະພັນ. ມາໃນວັນທີ 16 ເດືອນ 8 ປີ 2012 ໄດ້ມີພິທີເຊັນສັນຍາຮ່ວມກັບບໍລິສັດຮ່ວມທຸລະກິດປະກັນໄພລາວຫວຽດຈຳກັດ LVI. ພ້ອມນັ້ນກໍໄດ້ເປີດໃຫ້ບໍລິການຊຳລະສະສາງລະຫວ່າງປະເທດຮ່ວມກັບທະນາຄານເພື່ອການກະເສດ ແລະ ສະຫະກອນການກະເສດແຫ່ງປະເທດໄທ ທກສ. ການຮ່ວມມືກັບຕ່າງປະເທດ, ທສກ ໄດ້ເຂົ້າເປັນສະມາຊິກຂອງອົງການ APRACA Asia Pacific Rural and Agriculture Credit Association ນັບຕັ້ງແຕ່ປີ 2005 ເປັນຕົ້ນມາ, ເຊິ່ງມີ 60 ສະຖາບັນການເງິນຊົນນະບົດ ແລະ ສະຖາບັນການເງິນປະເທດຕ່າງໆໃນອາຊີເຂົ້າເປັນສະມາຊິກ. ທະນາຄານສົ່ງເສີມກະສິກຳ ໃນວັນທີ 13 ເດືອນ 8 ປີ 2010 ທີ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ ໄດ້ເຊັນບົດບັນທຶກຊ່ວຍຈຳໃນການຮ່ວມມືທັງສອງຝ່າຍຂຶ້ນ. ໃນຄັ້ງນີ້ເປັນບາດກ້າວໃໝ່ທີ່ມີຄວາມໝາຍຄວາມສຳຄັນຂອງການພົວພັນລະຫວ່າງສອງທະນາຄານພວກເຮົາ, ໂດຍມີຈຸດປະສົງເພື່ອຮ່ວມມືໃນການກໍ່ສ້າງບຸກຄະລາກອນ ແລະ ແລກປ່ຽນບົດຮຽນລະຫວ່າງສອງທະນາຄານ, ພົວພັນຮ່ວມມືການຊຳລະສະສາງຊາຍແດນ, ຊຳລະສະສາງຊື້ຂາຍເງິນຕາ, ກ້າວໄປເຖິງການສົ່ງເສີມການຮ່ວມມືສ້າງເງື່ອນໄຂ ແລະ ຄວາມສະດວກໃຫ້ແກ່ລູກຄ້າຂອງສອງທະນາຄານ ໃຫ້ມີການຮ່ວມມືເຮັດທຸລະກິດຮ່ວມກັນໃນອະນາຄົດ. ໃນວັນທີ 26 ເດືອນ 11 ປີ 2011 ໄດ້ມີການຮ່ວມມືກັບທະນາຄານການກະເສດ ແລະ ສະຫະກອນການກະເສດ ທກສ ປະເທດໄທ ເພື່ອແລກປ່ຽນບົດຮຽນຊ່ວຍເຫຼືອດ້ານວິຊາການເຊິ່ງກັນແລະກັນ. ນອກຈາກການຮ່ວມມືກັບຕ່າງປະເທດ ແລະ ສາກົນແລ້ວ, ພວກເຮົາຍັງໄດ້ຮັບການຊ່ວຍເຫຼືອສະໜັບສະໜູນດ້ານທຶນ, ດ້ານການກໍ່ສ້າງຊັບພະຍາກອນມະນຸດ, ຊ່ວຍເຫຼືອທາງດ້ານວິຊາການ ໂດຍການຈັດຝຶກອົບຮົມ, ເຊິ່ງມີບັນດາທະນາຄານພັດທະນາອາຊີ ADB, ຊັບພະຍາກອນມະນຸດຂອງໂຄງການລຸກຊຳບວກ L016, ໂຄງການ EU IFAD ອື່ນໆ ໄດ້ມີການຮ່ວມທຶນສ້າງບໍລິສັດຫຼັກຊັບລາວຈີນຂຶ້ນໃນວັນທີ 27 ເດືອນ 3 ປີ 2013 ເຊິ່ງມີຄູ່ຮ່ວມທຶນສາມຝ່າຍຄື ທະນາຄານສົ່ງເສີມກະສິກຳ, ບໍລິສັດຫຼັກຊັບຫຸ້ນສ່ວນປາຊີຟິກ ສປ ຈີນ ແລະ ບໍລິສັດອຸດສາຫະກຳຂໍ້ມູນຂ່າວສານລາວຈຳກັດ. ຜົນງານທີ່ໄດ້ຮັບການຍ້ອງຍໍ. ທະນາຄານສົ່ງເສີມກະສິກຳໄດ້ຮັບຫຼຽນຊາຍແຮງງານຊັ້ນສອງ ໃນການປະກອບສ່ວນພັດທະນາສ້າງສາປະເທດຊາດ ໃນໂອກາດວັນຊາດຄົບຮອບ 30 ປີ ໃນປີ 2011, 2012 ແລະ ປີ 2013. ທສກ ໄດ້ຮັບລາງວັນລະດັບໂລກຈາກສະມາຄົມ Otherway ແລະ ໃຫ້ຄຳປຶກສາປາຣີສ ປະເທດຝຣັ່ງເສດ Otherway Management Association Cup Paris ຄື ລາງວັນທີ່ເປັນເລີດໃນການຊຸກຍູ້ກະສິກຳທີ່ພົ້ນເດັ່ນ, ການດຳເນີນງານຢ່າງມີຄຸນນະພາບ, ລາງວັນເທັກໂນໂລຊີຄຳຂາວ ສຳລັບຄຸນນະພາບ ແລະ ຄວາມເປັນເລີດໃນການບໍລິການ, ລາງວັນໂລ່ທອງຄຳສຳລັບຊື່ສຽງດ້ານຄຸນນະພາບ ແລະ ທຸລະກິດຂອງທະນາຄານ. ການເຄື່ອນໄຫວຊ່ວຍເຫຼືອສັງຄົມ. ນອກຈາກການເຄື່ອນໄຫວທາງດ້ານວິຊາສະເພາະແລ້ວ, ທະນາຄານສົ່ງເສີມກະສິກຳ ໄດ້ເຄື່ອນໄຫວຊ່ວຍເຫຼືອສັງຄົມ ເຊັ່ນ ປະກອບສ່ວນຊ່ວຍເຫຼືອວັດຖຸໃນເວລາທີ່ໄດ້ຮັບຜົນກະທົບຈາກໄພທຳມະຊາດ, ເລື່ອນເວລາການຊຳລະໃຫ້ແກ່ລູກຄ້າທີ່ໄດ້ຮັບຜົນກະທົບ, ລະດົມພະນັກງານລົງຊ່ວຍເຫຼືອຕ້ານໄພນ້ຳຖ້ວມ, ບໍລິຈາກເລືອດ, ສ້າງຂະບວນການຕ່າງໆໃນວັນສຳຄັນຂອງຊາດ, ຂອງພັກ, ນຳເອົາວັດຖຸໄປຊ່ວຍເຫຼືອໃຫ້ແກ່ໂຮງຮຽນ ແລະ ນັກຮຽນເຂດຫ່າງໄກສອກຫຼີກ, ປະກອບວັດຖຸຊ່ວຍເຫຼືອກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ເຮັດວຽກຢູ່ເຂດທຸລະກັນດານ. ແຜນການຕໍ່ໜ້າຂອງທະນາຄານ ທສກ ສືບຕໍ່ປະຕິບັດຕາມວິໄສທັດໃໝ່ຂອງ ທສກ ຄື ຈະເປັນຜູ້ນຳໜ້າທາງດ້ານການເງິນໃນຊົນນະບົດ, ດຳເນີນທຸລະກິດຕາມກົນໄກຕະຫຼາດ ແລະ ກຸ້ມຕົນເອງທາງດ້ານແຫຼ່ງທຶນ, ປະກອບສ່ວນເຂົ້າໃນການແກ້ໄຂຄວາມທຸກຍາກ ແລະ ການຈະເລີນເຕີບໂຕທາງດ້ານເສດຖະກິດຂອງ ສປປ ລາວ, ສູ້ຊົນໃຫ້ຍອດຊັບສິນໄດ້ເຕີບໂຕເພີ່ມຂຶ້ນບໍ່ໃຫ້ຫຼຸດ 25% ໃນແຕ່ລະປີ, ທຶນຈົດທະບຽນຄົບ 300 ຕື້, ຄວາມພຽງພໍຂອງທຶນ 8% ຂຶ້ນໄປ ຕາມລະບຽບການ, ການລະດົມເງິນຝາກໃຫ້ເພີ່ມຂຶ້ນບໍ່ໃຫ້ຫຼຸດ 30% ໃນແຕ່ລະປີ, ການໃຫ້ສິນເຊື່ອເພີ່ມຂຶ້ນບໍ່ໃຫ້ຫຼຸດ 27% ໃນແຕ່ລະປີ, ປັບປຸງ ແລະ ພັດທະນາຕາໜ່າງການບໍລິການໃຫ້ມີຄວາມຫຼາກຫຼາຍ, ຜະລິດຕະພັນທີ່ສາມາດແຂ່ງຂັນໄດ້, ເປີດກວ້າງການຊຳລະສະສາງພາຍໃນ ແລະ ຕ່າງປະເທດ, ຂະຫຍາຍຕາໜ່າງການບໍລິການໃຫ້ກວ້າງຂວາງ, ໃຫ້ລູກຄ້າ ແລະ ຊາວກະສິກອນໄດ້ເຂົ້າເຖິງແຫຼ່ງທຶນຂອງ ທສກ ນັບມື້ນັບຫຼາຍຂຶ້ນ, ລົງທຶນເຂົ້າໃນການພັດທະນາ ແລະ ຍົກລະດັບ ICT, ການຫັນເປັນທັນສະໄໝໃຫ້ການບໍລິການ ແລະ ຕອບສະໜອງບັນດາຜະລິດຕະພັນຕ່າງໆ ເຊັ່ນ ການບໍລິການດ້ວຍບັດອີເລັກໂທຣນິກ, ການຊຳລະສະສາງດ້ວຍເຄື່ອງມືທີ່ທັນສະໄໝ ແລະ ປອດໄພ, ສືບຕໍ່ການພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ, ຕອບສະໜອງກັບຄວາມຮຽກຮ້ອງຕ້ອງການ ແລະ ການຂະຫຍາຍໂຕຂອງວຽກງານ. ທະນາຄານສົ່ງເສີມກະສິກຳ ວ່ອງໄວ, ກ້າວໄກ, ໄປຄຽງຄູ່ທ່ານ.